ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ມາພົບກັບພອນສະຫວັນໃນລາຍການແວດວົງບັນເທີງ ແລະ ມາໃນໄລຍະນັດພົບສິນລະປິນນີ້ ພອນສະຫວັນກໍຈະໄດ້ເຊື້ອເຊີນເອົາສິນລະປິນເຂົ້າຮ່ວມລາຍການ ແລະ ໃນມື້ນີ້ ກ່ອນຈະໄດ້ເຊື້ອເຊີນເອົາສິນລະປິນເຂົ້າຮ່ວມລາຍການນັ້ນ ກໍເຮົາຕ້ອງໄປຟັງເພງຂອງອ້າຍບ່າວເມືອງກວນກັນກ່ອນ ວ່າເພງນັ້ນມີຊື່ວ່າ ເມືອງກວນໃນດວງໃຈ ຊຶ່ງວ່າຈະສ້າງຄວາມເບີກບານມ່ວນຊື່ນພຽງໃດນັ້ນ ໄປຕິດຕາມຊົມສຽງເພງກັນ ແລ້ວກໍກັບເຂົ້າມາຫາພວກເຮົາ ມາສຳພາດວ່າໜ້າຕາຂອງສິນລະປິນຄົນນີ້ເປັນແນວໃດ. ຖານຖິ່ນແຫ່ງນີ້ມີຊື່ລືໄກ ດິນແດນອຸດົມວິໄລ ໂອ້ ກວນເມືອງປະຫວັດສາດ ວິລະຊົນອາດຫານ ຕຳນານກ່າວຂານກັນມາ ແດນນີ້ສົມຄຳເຂົາສາ ອູ່ເຂົ້າອູ່ປາ ທົ່ງນາສຽງແຄນ ເມືອງກວນວັນນີ້ກຳລັງສ້າງສາ ຫົນທາງໄຟຟ້ານ້ຳປະປາ ນຳມາເຊິ່ງຄວາມສະບາຍ ຫ້ອງລາຫ້ອງການ ເຮືອນຊານງາມສີວິໄລ ວັດວາອາຮາມທີ່ເພິ່ງທາງໃຈ ເຊີນທ່ານກາບໄຫວ້ທາດເກົ່າຕຳນານ ກວນເມືອງຮຸ່ງເຮືອງດັ່ງດວງຈັນທາ ງົດງາມພູຜາ ປະແປກເສນາແສນງາມແທ້ນັ້ນ ຖ້ຳຫຼັກຄວາຍທຳມະຊາດ ນ້ຳຕົກຕາດສາວວ່າເສກສັນ ດິນແດນບໍ່ແກ້ວບໍ່ຄຳ ງາມເລີດລ້ຳ ໂອ້ ສວນກາເຟ ເຊີນມາທ່ຽວຊົມ ດິນແດນອຸດົມຮັ່ງມີ ຟ້າໄມ້ມັດມີ ງາມອີ່ຫຼີ ເຜົ່າມົ້ງຕຳສິນຫຼາຍ ທ່າຄວາຍມາກ້ຽງໃຫຍ່ ເຂົ້າໄກ່ນ້ອຍເມືອງນາຫອມຫວນ ເຊີນເດີ ຂ້າຂໍເຊີນຊວນ ທ່ຽວຊົມເມືອງກວນ ແລ້ວບໍ່ຢາກລາ. ກວນເມືອງຮຸ່ງເຮືອງດັ່ງດວງຈັນທາ ງົດງາມພູຜາ ປະແປກເສນາແສນງາມແທ້ນັ້ນ ຖ້ຳຫຼັກຄວາຍທຳມະຊາດ ນ້ຳຕົກຕາດສາວວ່າເສກສັນ ດິນແດນບໍ່ແກ້ວບໍ່ຄຳ ງາມເລີດລ້ຳ ໂອ້ ສວນກາເຟ ເຊີນມາທ່ຽວຊົມ ດິນແດນອຸດົມຮັ່ງມີ ຟ້າໄມ້ມັດມີ ງາມອີ່ຫຼີ ເຜົ່າມົ້ງຕຳສິນຫຼາຍ ທ່າຄວາຍມາກ້ຽງໃຫຍ່ ເຂົ້າໄກ່ນ້ອຍເມືອງນາຫອມຫວນ ເຊີນເດີ ຂ້າຂໍເຊີນຊວນ ທ່ຽວຊົມເມືອງກວນ ແລ້ວບໍ່ຢາກລາ ກວນເມືອງຝັງໃຈແທ້ນາ ເຖິງແມ່ນຈາກລາກໍບໍ່ລືມເລືອນ. ທ່ານຜູ້ຊົມໄດ້ຟັງບົດເພງທີ່ມີຊື່ວ່າ ເມືອງກວນໃນດວງໃຈກັນໄປແລ້ວ ກໍຄົງປະທັບໃຈ ແລະ ຕອນນີ້ຜູ້ທີ່ເຂົ້າມາຮ່ວມລາຍການ ສິນລະປິນທ່ານນີ້ຢູ່ໃນເມືອງກວນ ມີຊື່ສຽງໂດ່ງດັງຫຼາຍ ແລະ ຕອນນີ້ກໍຕ້ອງມາພົບກັບອ້າຍບ່າວເມືອງກວນກັນ ວ່າຊື່ສຽງຮຽງນາມນັ້ນ ໃຫ້ເພິ່ນແນະນຳກັນເລີຍເນາະ. ສະບາຍດີເຈົ້າ. ໂດຍ ສະບາຍດີ ສະບາຍດີເອື້ອຍ ຍິນດີຕ້ອນຮັບທີ່ອ້າຍບ່າວເມືອງກວນເຂົ້າມາຮ່ວມລາຍການ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າຊື່ ສົມລິຂິດ ໄຊພະວົງ ມາຈາກເມືອງກວນ ແຂວງຫົວພັນ ຫຼືວ່າໃນນາມສາຍາພໍ່ລ້ຽງດ່ຽວ. ເຈົ້າ. ຊື່ວ່າເມືອງກວນໃນດວງໃຈນັ້ນມີຄວາມໝາຍແນວໃດສຳລັບບົດເພງນີ້? ແຕ່ງເອງບໍ່ ຫຼືຈັ່ງໃດ? ເຈົ້າ. ສຳລັບເພງເມືອງກວນໃນດວງໃຈຫັ້ນ ລະແມ່ນເປັນເພງທີ່ຂ້າພະເຈົ້າປະທັບໃຈທີ່ສຸດເລີຍ ເພາະວ່າເປັນບົດເພງທີ່ວ່າແຕ່ງເອງ ແລະກໍຮ້ອງເອງເນາະ. ໂຕນີ້ຫັ້ນນະ ເວົ້າກ່ຽວກັບເລື່ອງການທ່ອງທ່ຽວ, ວັດທະນະທຳ, ຮີດຄອງປະເພນີ ແລະກໍວິຖີການດຳລົງຊີວິດພາຍໃນທ້ອງຖິ່ນຂອງຊາວເມືອງກວນ ເພື່ອດຶງດູດໃຫ້ທ່ານຜູ້ຊົມ ຫຼືວ່າຜູ້ຢູ່ໃກ້ຢູ່ໄກ ທັງພາຍໃນ ແລະ ຕ່າງປະເທດ ມາທ່ຽວຊົມເນາະ ເມືອງກວນຂອງພວກເຮົາ. ເພງແຈ້ງເກີດຂອງອັນອ້າຍບ່າວສົມລິຂິດນີ້ຫວາ? ເຈົ້າ. ວ່າແຈ້ງເກີດກໍແມ່ນເອື້ອຍ. ເຈົ້າ ເປັນຈຸດແລກ ເປັນຈຸດທຳອິດທີ່ວ່າມີຄົນຮູ້ຈັກ. ກ່ອນໜ້ານັ້ນກໍມີ ແຕ່ວ່າກໍຄົນຍັງບໍ່ທັນຮູ້ຈັກຫຼາຍ. ເຈົ້າ. ເຫດຜົນອັນໃດທີ່ຈູງໃຈໃຫ້ເຂົ້າມາເປັນໃນວົງການເພງຂອງເຮົາ? ເຈົ້າ. ແຮງຈູງໃຈທີ່ເຮັດໃຫ້ມາຢູ່ໃນວົງການບັນເທີງກໍຄືຍ້ອນວ່າຕົວເອງມີຄວາມຮັກ ຄວາມມັກມາແຕ່ນ້ອຍຢູ່ແລ້ວ. ແຕ່ນ້ອຍອາຍຸຈັກປີສະໄໝນັ້ນ? ໂອ້ຍ ຕອນນັ້ນນີ້ເຂົ້າຫ້ອງ ປ.2 ປ.3 ນີ້ ໂອ້ຍ ຊີວິດເຍົາໄວເຮົາ. ເຈົ້າ ມັກຮ້ອງເພງ ແລ້ວກະມີການແຂ່ງຂັນ ມີການປະກວດບໍ ຫຼືວ່າຕ່າງໆ ກ່ຽວກັບເລື່ອງການຮ້ອງເພງຢູ່ໃນບ້ານໃນເມືອງນີ້ ກະແມ່ນຕ້ອງໄດ້ສອດແຊກເຂົ້າໄປ ຂໍແຈມ ຂໍເຂົ້າຮ່ວມ ໄປມ່ວນໄປຊື່ນນຳເພິ່ນຫັ້ນນະ. ຈາກນັ້ນກໍຜ່ານໄປຫຼາຍປີ ຜ່ານໄປຫຼາຍປີເຕີບ ຈົນກະທັ່ງມາຮອດວ່າເປັນພໍ່ລ້ຽງດ່ຽວນີ້ ກະຍັງມີພະລັງຢູ່ ໂດຍສະເພາະກະແມ່ນພະລັງກາຍ ພະລັງໃຈ ກະຄືສຳຄັນແມ່ນລູກ ລູກຊາຍເປັນແຮງບັນດານໃຈທີ່ສຸດ ໃຫ້ຂ້າພະເຈົ້າຫັ້ນໄດ້ເດີນທາງມາຮ່ວມລາຍການສ່ອງຟ້າຫາດາວ 10 ເພາະວ່ານ້ອງຄິດວ່າຈຸດນີ້ຈະເຮັດໃຫ້ນ້ອງຫັ້ນເປັ່ງປະກາຍບໍ່ຫຼາຍກໍໜ້ອຍ ແລ້ວກະເຮັດໃຫ້ຫຼາຍໆຄົນທີ່ເຄີຍດູຖູກ ເຄີຍເວົ້າໃຫ້ເຮົາໃນສິ່ງທີ່ ເຈົ້າ ເຄີຍເວົ້າໃນທາງທີ່ບໍ່ສອດຄ່ອງໃຫ້ເຮົາ ແລະ ນ້ອງກໍພະຍາຍາມເອົາສິ່ງນັ້ນມາເປັນບົດຮຽນ ແລະ ກະແຮງບັນດານໃຈສູ້ ສຸດທ້າຍກະລົບຄຳສົບປະໝາດຂອງຫຼາຍໆຄົນໄດ້ເອື້ອຍ. ສະແດງວ່າຊີວິດຂອງສົມລິຂິດນີ້ແມ່ນສູ້ຊົນຈົນວ່າຢາກໄດ້ຜົນງານ ຫຼືວ່າຢາກມາເຂົ້າໃນວົງການບັນເທີງຈົນເຂົ້າມາໃຫ້ໄດ້ ແຕ່ຊີວິດເຍົາໄວຕອນນັ້ນສະແດງວ່າໄປມັກໃນສິລະປະໃນໂຮງຮຽນ. ເຈົ້າ. ຊັ້ນຕອນນີ້ເພື່ອບໍ່ເປັນການເສຍເວລາ ພວກເຮົາກໍໄປຟັງເພງຂອງຄ້າຍທີເຄຊາວລາວ ກໍຄືເພງທີ່ມີຊື່ວ່າ ພໍ່ລ້ຽງດ່ຽວ ຂອງສົມລິຂິດ ໄຊພະວົງ ກັນ ແລ້ວກໍກັບເຂົ້າມາຫາພວກເຮົາອີກຄັ້ງໜຶ່ງ ວ່າພວກເຮົາຈະມີຫຍັງໃຫ້ທ່ານຜູ້ຊົມໄດ້ຟັງກັນອີກເນາະ. ຜູ້ຊາຍຄົນນີ້ເຄີຍມີລາຄີອະດີດ ເຄີຍຝາກຄວາມຮັກຊີວິດ ໃຫ້ສິດການເປັນເຈົ້າຂອງ ດ້ວຍໃຈທີ່ຫວັງ ໜັກເບົາເຮົາຈະປະຄອງ ສຸດທ້າຍຄວາມຮັກເຮົາສອງ ຈຳຕ້ອງມີອັນເລີກລາ ເປັນພໍ່ຮ້າງ ອ້າງວ້າງຫົນທາງດຽວດາຍ ບໍ່ຢາກຈະໝາຍ ມີຮັກໃໝ່ກັບໃຜເລີຍນາ ເພາະເກີດມາຈົນ ເປັນຄົນບ້ານນອກຄອກນາ ບໍ່ມີໃບປະລິນຍາ ເອົາຫຼັງສູ້ຟ້າ ເອົາໜ້າສູ້ດິນ. ເລືອກເກີດບໍ່ໄດ້ ຢາກໄດ້ກໍຈຶ່ງຊອກຫາ ມີພຽງສອງແຂນສອງຂາ ແລະມັນສະໝອງຂອງເຮົາທີ່ມີ ຂໍວອນເທວາ ຟ້າເອີຍ ຈົ່ງໄດ້ປານີ ຢ່າໃຫ້ທຸກເກີນກວ່ານີ້ ກ່ອນທີ່ໝົດລົມຫາຍໃຈ ຫົນທາງສ້າງຝັນ ຈະສ້າງມັນໃຫ້ເປັນຂອງເຮົາ ລືມຮັກ ລືມຄວາມໝອງເສົ້າ ລືມວ່າເຂົານັ້ນເຄີຍຜ່ານມາ ລົບຮອຍອະດີດ ເໝືອນຄົມມີດກີດໃຈເລື້ອຍມາ ຊີວິດຕ້ອງກ້າວເດີນໜ້າ ສ້າງຄຸນຄ່າໃຫ້ກັບຕົວເອງ. ເລືອກເກີດບໍ່ໄດ້ ຢາກໄດ້ກໍຈຶ່ງຊອກຫາ ມີພຽງສອງແຂນສອງຂາ ແລະມັນສະໝອງຂອງເຮົາທີ່ມີ ຂໍວອນເທວາ ຟ້າເອີຍ ຈົ່ງໄດ້ປານີ ຢ່າໃຫ້ທຸກເກີນກວ່ານີ້ ກ່ອນທີ່ໝົດລົມຫາຍໃຈ ຫົນທາງສ້າງຝັນ ຈະສ້າງມັນໃຫ້ເປັນຂອງເຮົາ ລືມຮັກ ລືມຄວາມໝອງເສົ້າ ລືມວ່າເຂົານັ້ນເຄີຍຜ່ານມາ ລົບຮອຍອະດີດ ເໝືອນຄົມມີດກີດໃຈເລື້ອຍມາ ຊີວິດຕ້ອງກ້າວເດີນໜ້າ ສ້າງຄຸນຄ່າໃຫ້ກັບຕົວເອງ. ທ່ານຜູ້ຊົມໄດ້ຟັງບົດເພງທີ່ມີຊື່ວ່າ ພໍ່ລ້ຽງດ່ຽວ ກໍຄົງປະທັບໃຈ ແລະ ມີຄວາມໝາຍຫຼາຍ. ໄປປະກວດສ່ອງຟ້າຫາດາວນີ້ ເຮັດຈັ່ງໃດ ໄປເຫັນຄ້າຍທີເຄເພິ່ນປະກາດແນວໃດ ແລ້ວມີເງື່ອນໄຂແນວໃດ ມາສະໝັກແນວໃດ ລອງເລົ່າໃຫ້ຟັງເນາະ ຊີວິດ. ໂອ້ ກໍຫຍຸ້ງຍາກຫຼາຍ ເພາະວ່າໂດຍສະເພາະກໍແມ່ນນ້ອງຢູ່ໄກ ຢູ່ບ້ານນອກຄອກນາກໍແມ່ນເນາະ ຢູ່ກັບເມືອງກວັນ ແລ້ວກໍເດີນທາງມາວຽງຈັນເພື່ອມາປະກວດແຂ່ງຂັນລາຍການນີ້ ໂດຍສະເພາະກໍຖືວ່າ ໜຶ່ງ ກໍໄລຍະເວລາ ສອງ ແລ້ວກໍງົບປະມານ ຫຼາຍໆຢ່າງ. ມັນໃຜສົ່ງເສີມເນາະ ມາຕອນນັ້ນ? ກໍໜຶ່ງ ກໍງົບປະມານສ່ວນຕົວແດ່ ແລ້ວກະມີບັນດາແຟນຄລັບ FC ແລ້ວກະທາງເມືອງ ແລ້ວກະທາງຫ້ອງການເປັນຜູ້ສະໜັບສະໜູນ. ຕໍ່ກັບເພງພໍ່ລ້ຽງດ່ຽວ ຫຼັງຈາກທີ່ມີການແຂ່ງຂັນປະກວດຮ້ອງເພງແລ້ວ ນ້ອງເອງກໍເລີຍໄດ້ລາງວັນເນາະ ລາງວັນຮອງຊະນະເລີດທີສາມ. ເອົາເພງຫຍັງມາຮ້ອງ? ຫຼັງຈາກຕອນແຂ່ງຂັນຫັ້ນນະ ແມ່ນນ້ອງເອົາເພງຍ່າງກາຍອ້າຍກໍມີແຮງ. ເປັນເພງຂອງໃຜ? ເປັນເພງລະ ຍ່າງກາຍອ້າຍກໍມີແຮງ ເປັນເພງຂອງອ້າຍບອມ ໄມທອງຄຳຫັ້ນເນາະ. ໂອ້ ແລ້ວກຳມະການເພິ່ນຕິດໃຈກໍເລີຍວ່າໄດ້ລາງວັນທີ ໄດ້ລາງວັນຮອງທີສາມ ທີສາມ. ອໍ ແລະກໍຍັງມີລາງວັນໜຶ່ງພິເສດທີ່ສຸດ ກໍຄືລາງວັນຂວັນໃຈມະຫາຊົນ. ກໍເລີຍໄດ້ລາງວັນຂວັນໃຈມະຫາຊົນນຳ ເລີຍດີໃຈຫຼາຍ ເພາະວ່າຂວັນໃຈມະຫາຊົນກໍຄືມະຫາຊົນ ຫຼືວ່າມີບັນດາພໍ່ແມ່ພີ່ນ້ອງ FC ເພິ່ນຮັກເພິ່ນແພງ ເຈົ້າ ເພິ່ນຈຶ່ງຊ່ວຍສະໜັບສະໜູນໃຫ້ນ້ອງໄດ້ລາງວັນຂວັນໃຈມະຫາຊົນນີ້ມາ. ຈາກນັ້ນກໍອ້າຍຕົ້ນປະສານສົມທົບກັບອາຈານບຸນຖົມ ນັກປະພັນເພງ ເຈົ້າ ຊື່ດັງຢູ່ເມືອງລາວຂອງເຮົາ ເພິ່ນກໍເລີຍຮູ້ກ່ຽວກັບປະຫວັດຂໍ້ມູນກ່ຽວກັບນ້ອງເນາະ ວ່າເປັນ ເຈົ້າ ພໍ່ລ້ຽງດ່ຽວ ເພິ່ນກໍເລີຍແຕ່ງເພງນີ້ຂຶ້ນມາ ຊື່ເພງພໍ່ລ້ຽງດ່ຽວ. ເຈົ້າ. ອັນນີ້ກໍເປັນຊີວິດໜຶ່ງຂອງສົມລິຂິດ. ເອົາ ຕອນນີ້ເພື່ອບໍ່ເປັນ ການເສຍເວລາໄປປ່ຽນບັນຍາກາດ, ພອນສະຫວັນກໍຈະພາທ່ານຜູ້ຊົມໄປຟັງອີກເພງໜຶ່ງທີ່ມີຊື່ວ່າ ເຫຼົ້າຂາວກັບຈີ່ໜັງ. ມັນເຂົ້າກັນແທ້ໆ ທ່ານຜູ້ຊົມ. ຄັນຈີ່ໜັງຫອມກຸ້ນໆມາແລ້ວ ແມ່ນເອົາເຫຼົ້າຂາວມາແກ້ມນະ ໂອ້ຍ ຊື່ນໃຈ ນອນກໍຫຼັບວ່າຊັ້ນເດ ຜູ້ຊາຍເພິ່ນວ່າ. ເອົາ ຕອນນີ້ໄປຟັງເພງກັນກ່ອນ ແລ້ວກໍກັບເຂົ້າມາຫາພວກເຮົາອີກຄັ້ງໜຶ່ງ ມາເວົ້າກ່ຽວກັບເພິ່ນວ່າມີທຸລະກິດອັນໃດທີ່ນ້ອຍໆ ເຮັດໃຫ້ຊີວິດຂອງເພິ່ນດີຂຶ້ນ. ຕອນນີ້ໄປຟັງເພງກັນກ່ອນເນາະ. ເຫຼົ້າຂາວກັບຈີ່ໜັງ ຊວນໝູ່ມານັ່ງຕັ້ງວົງນຳກັນ ມີໃຜແດ່ຊິຮູ້ມັນ ວ່າມື້ນີ້ນັ້ນກູອົກຫັກ ຄົນທີ່ກູໄວ້ໃຈ ຍົກໃຫ້ເປັນຄົນຮັກ ສຸດທ້າຍມັນເຮັດຄັກ ມັນລັກສຽບແທງຂ້າງຫຼັງ ເຖິງຊິເຈັບປານໃດ ໃຈມັນຊິເສົ້າ ແຕ່ຊີວິດຂອງເຮົາ ຊິເສົ້າສ່ຳໃດກໍຕ້ອງໄປຕໍ່ ຄົງບໍ່ແມ່ນສາຍແໜ້ນຈາກຟ້າເທວະດາ ໃຫ້ເຮົາໄດ້ພຽງພົບພໍ້ ບໍ່ໄດ້ເດັດດອກໄມ້ຮ່ວມກໍ ຍໍຂັນຮ່ວມສາ ທາງທີ່ເຮົາເຄີຍຝັນ ວ່າມັນຊິມີພຽງເຮົາ ເລີ່ມມີເງົາຄົນນັ້ນເຂົ້າມາປົນ ຈົນບໍ່ຢາກຊິເຊື່ອ ບໍ່ເຄີຍເຜື່ອຄວາມເຈັບຈາກເຂົາ ຫົວໃຈສີແດງແຮ່ງເສົ້າ ຖືກຜູ້ສາວເຮັດໃຫ້ເສຍສູນ. ເຖິງຊິເຈັບປານໃດ ໃຈມັນຊິເສົ້າ ແຕ່ຊີວິດຂອງເຮົາ ຊິເສົ້າສ່ຳໃດກໍຕ້ອງໄປຕໍ່ ຄົງບໍ່ແມ່ນສາຍແໜ້ນຈາກຟ້າເທວະດາ ໃຫ້ເຮົາໄດ້ພຽງພົບພໍ້ ບໍ່ໄດ້ເດັດດອກໄມ້ຮ່ວມກໍ ຍໍຂັນຮ່ວມສາ ທາງທີ່ເຮົາເຄີຍຝັນ ວ່າມັນຊິມີພຽງເຮົາ ເລີ່ມມີເງົາຄົນນັ້ນເຂົ້າມາປົນ ຈົນບໍ່ຢາກຊິເຊື່ອ ບໍ່ເຄີຍເຜື່ອຄວາມເຈັບຈາກເຂົາ ຫົວໃຈສີແດງແຮ່ງເສົ້າ ໂອ້ຍ ເຖິງຊິເຈັບປານໃດ ໃຈມັນຊິເສົ້າ ແຕ່ຊີວິດຂອງເຮົາ ຊິເສົ້າສ່ຳໃດກໍຕ້ອງໄປຕໍ່ ຄົງບໍ່ແມ່ນສາຍແໜ້ນຈາກຟ້າເທວະດາ ໃຫ້ເຮົາໄດ້ພຽງພົບພໍ້ ບໍ່ໄດ້ເດັດດອກໄມ້ຮ່ວມກໍ ຍໍຂັນຮ່ວມສານ ບໍ່ໄດ້ເດັດດອກໄມ້ຮ່ວມກໍ ຍໍຂັນຮ່ວມເຈົ້າ. ທ່ານຜູ້ຊົມກໍຟັງໄປແລ້ວບົດເພງ ເຫຼົ້າຂາວກັບຈີ່ໜັງ ກໍຄົງຈະພາເບີກບານມ່ວນຊື່ນ ກະຖືກໃຈທ່ານຜູ້ຊົມຫຼາຍໆ ເພາະວ່າເພງນີ້ ເຫຼົ້າຂາວກັບຈີ່ໜັງນີ້ ມີຄວາມໝາຍແນວໃດ ແລະ ແມ່ນໃຜເປັນຄົນແຕ່ງໃຫ້ເພງນີ້? ເຈົ້າ, ເພງເຫຼົ້າຂາວກັບຈີ່ໜັງກໍແມ່ນເປັນບົດປະພັນຂອງອາຈານບຸນທົມຄືກັນ. ເຈົ້າ ເຈົ້າ, ຄວາມໝາຍກໍຄືແບບວ່າ ເຮົາມີຄວາມຮັກກັບຄົນຄົນໜຶ່ງ, ຈາກນັ້ນກໍຖືກຄົນໜຶ່ງທີ່ເປັນໝູ່ ເປັນເພື່ອນສະໜິດຂອງເຮົາເອົາໄປ, ກໍຄືລັກສະນະຄຳໃນປັດຈຸບັນເຂົາເອີ້ນວ່າແທງຂ້າງຫຼັງຫັ້ນນະເນາະ. ແບບວ່າເມື່ອເອົາໄປນັ້ນນະ ແລ້ວກະເຈັບໃຈ ອົກຫັກ ຜິດຫວັງ ແລ້ວກໍເລີຍຕ້ອງໄດ້ກິນເຫຼົ້າຂາວກັບຈີ່ໜັງ. ແລ້ວກໍແລ້ວໄປ ລັກສະນະນັ້ນ. ແລ້ວກໍມີຄວາມໝາຍອີກອັນໜຶ່ງກໍຄືຄວາມເຊື່ອເນາະ ກໍຄືບຸບເພສັນນິວາດ ຫຼືວ່າ ຟ້າລິຂິດໃຫ້ເຮົາສ່ຳນັ້ນ ຟ້າລິຂິດໃຫ້ເຮົາມີສ່ຳນັ້ນ ໄດ້ຮັກກັນສ່ຳນັ້ນ ອາດຈະບໍ່ໄດ້ເຮັດບຸນຮ່ວມຊາດ ບໍ່ໄດ້ຕັກບາດຮ່ວມຂັນ ບໍ່ໄດ້ຮ່ວມສ້າງຮ່ວມສາ ກໍເລີຍໄດ້ຢຸດພຽງເທົ່ານັ້ນ. ຈັ່ງຊີ້ ພໍສ່ຳນັ້ນກ່ອນ. ເຈົ້າ ແລະ ສຳລັບການປະກວດອັນສ່ອງຟ້າມະຫາດາວນັ້ນ ພາຍຫຼັງທີ່ໄດ້ຮັບລາງວັນທີສາມແລ້ວເນາະ ກໍເຂົ້າໃນຄ້າຍ ເພິ່ນໃຫ້ເຮັດອີ່ຫຍັງແດ່ໃນຄ້າຍ ປະກອບສ່ວນຫຍັງ? ເຈົ້າ, ໂຕນີ້ກໍຖືວ່າຂໍສະແດງຄວາມຂອບໃຈມາຍັງອ້າຍຕົ້ນ TK ຊາວລາວຂອງເຮົາ ແລະ ອາຈານບຸນຖົມ ທີ່ວ່າເປັນນັກປະພັນເພງເນາະ. ຫຼັງຈາກທີ່ໄດ້ຮັບລາງວັນມາແລ້ວ ເພິ່ນກໍມີຜົນງານເພງໃຫ້ ເຈົ້າ ແລະ ແນ່ນອນວ່າເມື່ອມີຜົນງານເພງແລ້ວ ເພິ່ນກໍສົ່ງເສີມເລື່ອງຜະລິດຕະພັນເນາະ. ເພິ່ນກໍສະເໜີວ່າຈະເຮັດຫຍັງເພື່ອເປັນແບຣນເປັນຂອງຕົວເອງ ເພື່ອສົ່ງເສີມ ແລະ ກໍສ້າງລາຍຮັບໃຫ້ສິນລະປິນ. ເລື່ອງເພງນີ້ ພາຍຫຼັງທີ່ເພິ່ນເອົາເຂົ້າມາແລ້ວ ເຮັດແບຣນຂອງເຮົາແລ້ວ ແຕ່ນອກຈາກເພງນີ້ ເພິ່ນຍັງສ້າງໃຫ້ເຮົາອີກບໍ່ ຫຼືຈັ່ງໃດ? ເພິ່ນກໍຍັງສືບຕໍ່ສ້າງຕໍ່ໄປເນາະ. ແລ້ວກໍຂ້າພະເຈົ້າເອງກໍຈະສືບຕໍ່ຢູ່ກັບອ້າຍຕົ້ນ TK ຊາວລາວນີ້ແຫຼະ ໃຫ້ເພິ່ນສ້າງຕະຫຼອດໄປ. ເຈົ້າ ແລ້ວກໍນອກຈາກຈະເຮັດວຽກປະຈຳ ກໍຄືວຽກພະນັກງານລັດແລ້ວ ກໍຍັງມີຜະລິດຕະພັນເນາະຂອງຕົວເອງ ແລ້ວກໍເຮັດຄລິບ ເຮັດຂ່າວ ວຽກບ້ານການເມືອງ ຂະບວນການຕ່າງໆພາຍໃນເມືອງ ບໍ່ວ່າຈະເປັນການທ່ອງທ່ຽວ, ວັດທະນະທຳ, ຮີດຄອງປະເພນີ, ສິລະປະ, ວັນນະຄະດີ, ກິລາ ຫຼືວ່າຂະບວນການຂອງເມືອງທີ່ເພິ່ນເອີ້ນຫາ. ເມືອງກວນກໍມີໜຶ່ງໃນຈຳນວນຂອງ 10 ເມືອງໃນແຂວງຫົວພັນເນາະ. ເຈົ້າ ແມ່ນ. ເປັນເມືອງທີເກົ້າ ເຈົ້າ ຂອງແຂວງຫົວພັນ. ແລ້ວເລົ່າໃຫ້ຟັງໜ້ອຍໜຶ່ງດູ ເລື່ອງເມືອງກວນນີ້ ບໍ່ຄ່ອຍໄດ້ຍິນຊື່ປານໃດ ແຕ່ວ່າເວົ້າເລື່ອງວັດທະນະທຳ ມັນເປັນຈັ່ງໃດ ວິຖີຊີວິດຂອງການມາ ປະຊາຊົນຂອງພວກເຮົາເປັນຈັ່ງໃດ? ເຈົ້າ ໂດຍເມືອງກວນເປັນເມືອງໜຶ່ງທີ່ນອນຢູ່ໃນ 10 ເມືອງຂອງແຂວງຫົວພັນ ເປັນເມືອງທີເກົ້າ ຕັ້ງໃນປີ 2012 ສ້າງຕັ້ງຂຶ້ນໃນປີ 2012 ແຍກອອກຈາກເມືອງຊຳເຕ້ອ. ເມືອງກວນຈະມີຫຼາຍສິ່ງຫຼາຍຢ່າງທີ່ໜ້າປະທັບໃຈ. ເຈົ້າ ບໍ່ວ່າທາງດ້ານອາຫານການກິນເນາະ, ສຳນຽງສຽງເວົ້າທີ່ເປັນເອກະລັກສະເພາະ, ການນຸ່ງຖື, ວັດທະນະທຳ, ສະຖານທີ່ທ່ອງທ່ຽວ ຫຼາຍໆຢ່າງທີ່ໜ້າຫຼົງໄຫຼ ແລະ ກໍໜ້າປະທັບໃຈ ແລະ ກໍອັດສະຈັນຫຼາຍ. ຍັງມີວັດວາອາຮາມ ແລະ ໃນປັດຈຸບັນເມືອງກວນພວກເຮົາ ທາງເມືອງເພິ່ນກຳລັງຈະສ້າງສວນຫຼັກເມືອງທີ່ຍິ່ງໃຫຍ່ອະລັງການເນາະ ແລ້ວກໍເປັນທີ່ກາລະບູຊາເຄົາລົບນັບຖືເນາະ ເປັນມິ່ງຂວັນເມືອງ ແລະ ກໍເປັນເອກະລັກສັນຍະລັກວ່ານີ້ຄືເມືອງກວນ. ເຈົ້າ ໃນໄວໆນີ້ໜ້າຈະສຳເລັດເຈົ້າ. ອີກອັນໜຶ່ງເນາະ ອາກາດນີ້ດີໆ ຢາກໃຫ້ທຸກທ່ານໄດ້ໄປສຳຜັດເລີຍ. ອາກາດນີ້ ຖ້າຍາມໜາວນີ້ກະ ໂອ້ ກໍໜາວແຮງ ແຕ່ວ່າຍາມຮ້ອນນີ້ກະແມ່ນພໍດີຢູ່ ເໝາະສົມດີ. ເຈົ້າ ເນາະ ສະຖານທີ່ທ່ອງທ່ຽວນີ້ມີຫຼາຍໃດ໋ ບໍ່ວ່າເປັນຕາດຊາວາບໍເນາະ ແລ້ວກະມີຖ້ຳຫຼັກຄວາຍເນາະ ປ່າແປກກາງເສນາ ແລ້ວກະຍັງມີວັດວາອາຮາມທີ່ສັກສິດ ແລ້ວກະທີ່ກາລະບູຊາເຄົາລົບນັບຖືຂອງ ເຈົ້າ ຊາວສາສະນິກະຊົນ. ເຈົ້າ ອັນນັ້ນກໍເປັນສົມລິຂິດເພິ່ນບອກວ່າ ເຊີນຊວນໄປທ່ຽວເມືອງກວນແດ່. ເມືອງກວນກໍເປັນເມືອງໜຶ່ງຂອງ 10 ເມືອງໃນແຂວງຫົວພັນຂອງພວກເຮົາເນາະທ່ານຜູ້ຊົມ. ແລະ ຕອນນີ້ເພື່ອປ່ຽນບັນຍາກາດໄປຟັງເພງອີກເພງໜຶ່ງ ແລ້ວກໍກັບເຂົ້າມາຫາພວກເຮົາວ່າ ພວກເຮົາຈະລົມກັນເລື່ອງທຸລະກິດນ້ອຍໆ ທີ່ເຮັດໃຫ້ສົມລິຂິດນີ້ເຕີບໂຕຂຶ້ນມາຮອດປັດຈຸບັນ ແລ້ວກໍມີພະລັງວັງຊາວ່າ ຕ້ອງສູ້ໃນພໍ່ລ້ຽງດ່ຽວ ທ່ານຜູ້ຊົມ. ຈາຍ ກໍໃຫ້ເຈົ້າໄປໝົດແລ້ວ. ນ້ອງປຽບຄືໂຕແລ້ວ ອ້າຍຄືໂຕໄກ່. ຫຼາຍຄົນອາດຊິບໍ່ຮູ້ກັບເລື່ອງລາວທີ່ມັນເປັນໄປ, ແຕ່ຈັ່ງໃດຈັ່ງໃດ ອ້າຍກໍເປັນຄົນຜິດ. ໃນສາຍຕາຂອງຄົນນັບພັນ ເບິ່ງອ້າຍນັ້ນເປັນຄົນບໍ່ດີ, ແຕ່ຄວາມຈິງທີ່ມີ ນ້ອງກໍຮູ້ດີກວ່າໃຜ. ຄວາມຮັກລະຫວ່າງສອງເຮົາ ມັນຄົງເປັນໄປບໍ່ໄດ້. ຄືນຄວາມໂສດຢ່າຜູກມັດໃຈໃຫ້ເສຍເວລາ. ຄວາມເຈັບຊິເກັບເອົາໄວ້ຄົນດຽວ, ຢ່າມາຫຍຸ້ງມາກ່ຽວ, ປ່ອຍອ້າຍໄປຊິໄດ້ບໍ່? ຢ່າມາຈອງກຳຈອງເວນ ໃຫ້ມັນຈົບ ໃຫ້ມັນພໍ. ນີ້ຄືຄຳຂໍຂອງຄົນທີ່ເຄີຍຮັກກັນ. ໃນສາຍຕາຂອງຄົນນັບພັນ ເບິ່ງອ້າຍນັ້ນເປັນຄົນບໍ່ດີ, ແຕ່ຄວາມຈິງທີ່ມີ ນ້ອງກໍຮູ້ດີກວ່າໃຜ. ຄວາມຮັກລະຫວ່າງສອງເຮົາ ມັນຄົງເປັນໄປບໍ່ໄດ້. ຄືນຄວາມໂສດຢ່າຜູກມັດໄວ້ ເຫັນໃຈອ້າຍແດ່. ຄວາມເຈັບຊິເກັບເອົາໄວ້ຄົນດຽວ, ຢ່າມາຫຍຸ້ງມາກ່ຽວ, ປ່ອຍອ້າຍໄປຊິໄດ້ບໍ່? ຢ່າມາຈອງກຳຈອງເວນ ໃຫ້ມັນຈົບ ໃຫ້ມັນພໍ. ນີ້ຄືຄຳຂໍຂອງຄົນທີ່ເຄີຍຮັກກັນ. ຊິຂຶ້ນສະຫວັນ ຫຼືຈະລົງນະລົກ ຂໍໃຫ້ມັນຈົບ ເປັນຂອງອ້າຍຄົນດຽວ. ຜູ້ຊາຍທີ່ບໍ່ມີຫຍັງດີ ບໍ່ມີທັງຂີງ ແລະ ບໍ່ມີທັງຂ່າ ມີແຕ່ຄຳວ່າພໍກັນສ່ຳນີ້ລະນໍ. ພົ້ນໄປກໍຄົງຈະສ້າງບຸກເບີນມ່ວນຊື່ນ ແລະ ຕອນນີ້ກໍກັບເຂົ້າມາຫານັກຮ້ອງຂອງເຮົາອີກຄັ້ງໜຶ່ງ ມາຖາມເລື່ອງທຸລະກິດນ້ອຍໆເນາະ. ປັດຈຸບັນນີ້ເຮັດທຸລະກິດນີ້ດົນປານໃດແລ້ວ? ເຮັດອີ່ຫຍັງແດ່ນີ້? ເຈົ້າ, ສຳລັບທຸລະກິດນີ້ກໍຖືວ່າເປັນກິດຈະກຳເນາະ ເວລາວ່າງເຮັດວຽກເສີມ ເພື່ອສ້າງລາຍຮັບ ພໍໃຫ້ຊີວິດມັນຕໍ່ຍອດໄປຂ້າງໜ້າໄດ້ ກໍຄືຈະມີແຈ່ວປາບຳ. ເຈົ້າ, ແຈ່ວປາບຳ. ແຈ່ວປາບຳພໍ່ລ້ຽງດ່ຽວເມືອງກວນ ເປັນເອກະລັກ ແລ້ວກະເຜັດ ແຊບ ຫອມ ນົວເຕັມທີ່. ຖ້າທ່ານຜູ້ຊົມຢາກຮູ້ວ່າລົດຊາດເປັນແນວໃດ ສາມາດຕິດຕໍ່ໄດ້ເນາະ, ສັ່ງຈອງໄດ້ເດີ. ເຈົ້າ. ສາມາດຕິດຕໍ່ທາງເຟສບຸກກໍໄດ້ເນາະ, ພິມວ່າ ສົມລິຂິດ ໄຊພະວົງ ເປັນພາສາອັງກິດເດີ ແລະກໍເບີໂທ ຫຼືແອັບ 020 9290 7254 ຫຼືວ່າເບີຕາມ ຜະລິດຕະພັນເນາະ. ບັດນີ້ນອກຈາກນັ້ນຍັງມີເຂົ້າປຽກອີກ. ເຈົ້າ ຍັງມີເຂົ້າປຽກພໍ່ລ້ຽງດ່ຽວເມືອງຂວັນ. ຜະລິດຕະພັນເພິ່ນຫຼາຍຢ່າງເດ້. ເຈົ້າ ໂດຍທີ່ວ່າເຮັດຮ່ວມທາງຄ້າຍ TK ຊາວລາວຂອງພວກເຮົາ. ເຈົ້າ ໂຕນີ້ເນາະ ຝາກທຸກທ່ານ ແລະກໍຍັງມີ ຍັງມີຊາ ຫຼືວ່າມີແຈ. ເຈົ້າ ໂຕນີ້ແມ່ນຫາກໍເລີ່ມເຮັດໄດ້ປະມານ 2 ເດືອນກວ່າເນາະ. ໂຕນີ້ແມ່ນຈະເປັນແຈ ຫຼືວ່າຊາ. ໂຕນີ້ນີ້ດີຕໍ່ສຸຂະພາບແນ່ນອນເນາະ ເປັນເອກະລັກສະເພາະເຊັ່ນກັນເນາະ. ດີຕໍ່ບັນດາເບົາຫວານຕັ້ງສູງ ຫຼືວ່າຜູ້ທີ່ມີອາຍຸສູງ ເພື່ອເຮັດໃຫ້ຮ່າງກາຍກະປີ້ກະເປົາ. ໂຕນີ້ແມ່ນເປັນ ເຂົາເອີ້ນວ່າແຈບ້ານວິດສາຍ ເມືອງຂວັນ ດິນແດນວິລະຊົນ. ອໍ ແປວ່າຊາຢູ່ບ້ານ ຢູ່ເມືອງຂວັນແທ້ໆ. ຢູ່ເມືອງຂວັນເລີຍ. ອໍ ໂຕນີ້ ເຈົ້າ ຄືແບບຜົ້ງສາລີແລ້ວມັນມີຕົ້ນຊາ ອັນນີ້ກໍມີແມ່ນ. ແມ່ນ. ອໍ ເປັນຊາ ຫຼືວ່າແຈທຳມະຊາດຂອງເມືອງຂວັນພວກເຮົາເລີຍໂຕນີ້. ເຈົ້າ ນອກຈາກກິນເຂົ້າປຽກແລ້ວ ແລ້ວກໍດື່ມນ້ຳຊາແລ້ວ ຍັງດື່ມນ້ຳດື່ມ TK ຊາວລາວ. ເຈົ້າ ນອກຈາກຜະລິດຕະພັນເຫຼົ່ານີ້ແລ້ວ ກໍຢ່າລືມເດີເນາະ ນ້ຳດື່ມ TK ຊາວລາວ ດີຕໍ່ສຸຂະພາບຮ່າງກາຍເນາະ. ເອົາເວລາວ່າງຕອນໃດທີ່ໄປເຮັດຜະລິດຕະພັນນີ້ໃຫ້ມາຈຳໜ່າຍໃຫ້ທ່ານຜູ້ຊົມໄດ້ຊີມ ໄດ້ກິນ ໄດ້ມີລົດຊາດ ຫຼືວ່າມີລົດຊາດທີ່ອີ່ມໜຳສຳລານກັບອາຫານຂອງແຈ່ວປາບ້ຳພໍ່ລ້ຽງດ່ຽວນີ້? ເຈົ້າ ກໍຄືນ້ອງຈະໃຊ້ເວລາວ່າງ ກໍຄືຫຼັກໆແມ່ນວັນເສົາ ວັນອາທິດເນາະ ແລະກະເວລາເລີກການ ແລະກະຕ້ອງໄດ້ດຸໝັ່ນຕື່ນເດິກທຸກເຊົ້າ. ຕ້ອງຕື່ນກ່ອນຄົນອື່ນ. ເຈົ້າ ເພາະວ່າເຮົາຈະຕື່ນເດິກທຸກເຊົ້າຫັ້ນ ເຮົາຈະໄດ້ມາບໍລິຫານເນາະ ມາບໍລິຫານເຮັດຫຼາຍໆຢ່າງ ແຕ່ວ່າກໍຈະມີພະນັກງານ ກໍຄືຄອບຄົວພີ່ນ້ອງເປັນຄົນຊ່ວຍໃນການເຮັດເນາະ. ແລ້ວກໍເພາະວ່າຕື່ນມານີ້ກໍຍັງໄດ້ຮັບຜິດຊອບລູກເນາະ ບໍ່ວ່າການໄປຮ່ຳໄປຮຽນ. ແລ້ວບັດນີ້ຜະລິດຕະພັນນີ້ເຮັດເດືອນໜຶ່ງນີ້ຈັກອັນ ຫຼືວ່າມື້ໜຶ່ງຈັກເທື່ອ ຈັກອັນ ຈັກກັບ? ໂຕນີ້ນີ້ກໍຖືວ່າຄ່ອນຂ້າງຫຼາຍເດ້ ເຮັດແຕ່ລະລັອດນີ້ກໍເປັນພັນ. ເຈົ້າ ເປັນພັນ ເປັນພັນກະປ໋ອງ ເປັນພັນກະປຸກ ແຕ່ວ່າກຳລັງຄິດຢູ່ວ່າຢາກ ເປັນພັນນີ້ລະເຮັດຂະຫຍາຍ ແລ້ວໄປຈຳໜ່າຍໃສເດ ນອກຈາກເຮັດຫຼາຍແລ້ວຊິ? ອໍ ກໍຈະຈຳໜ່າຍໄວ້ໃຫ້ຕົວແທນຕາມທ້ອງຕະຫຼາດ ແລ້ວກໍຕ່າງແຂວງ ບາງແຂວງ ແລ້ວກໍສ່ວນຫຼາຍກໍຈະສົ່ງເນາະ ສົ່ງໄປຕ່າງປະເທດກໍມີ ສົ່ງໄປຕ່າງແຂວງກໍມີ ແຕ່ວ່າສ່ວນຫຼາຍກໍແມ່ນເຂົາເຈົ້າສັ່ງຈອງເອົາໄປແຫ່ຕິດໄວ້ໃນບ້ານໃນເຮືອນ ເພື່ອເອົາໄປກິນ. ແຕ່ວ່າຕົວແທນຫັ້ນກໍຍັງບໍ່ທັນຫຼາຍ. ເຈົ້າ ຫັ້ນນະ. ສຳລັບເຂົ້າປຽກແລ້ວແມ່ນຮ່ວມກັບຄ້າຍ TK ກັນ. ເຈົ້າ ແມ່ນ. ອໍ ແລ້ວຂາຍຈຳໜ່າຍແນວໃດ? ເຂົ້າປຽກຫັ້ນລະແມ່ນວ່າຂາຍລາຄາຖົງໜຶ່ງ 25,000 ກີບ. ຖ້າວ່າເອົາຫຼາຍກໍຈະມີລາຄາສົ່ງ. ເຈົ້າ ເປັນລາຄາຕົວແທນ. ແຕ່ວ່າມີໃຜສົນໃຈ ທ່ານໃດສົນໃຈຢາກໄດ້ແຈ່ວປາບ້ຳ ຫຼືວ່າຊາ ຫຼືວ່າອັນເຂົ້າປຽກ ກໍສາມາດຈອງຢູ່ໜ້າຈໍນີ້ ມີຢູ່ໜ້າຈໍນີ້ເຮົາແລ້ວເນາະ ວ່າມີເບີໂທລະສັບ ມີຢູທູບ ມີຫຍັງ ສົ່ງໄດ້ເນາະ ຕ່າງແຂວງຕ່າງປະເທດກໍຍັງໄດ້ເນາະ. ເຈົ້າ ໄດ້ໝົດເລີຍເຈົ້າ. ໂອ້ ອັນນັ້ນກໍເປັນຊີວິດໜຶ່ງຂອງສົມລິຂິດ ເພິ່ນບອກວ່າເພິ່ນເປັນພໍ່ລ້ຽງດ່ຽວ ແຕ່ວ່າບໍ່ຍອມແພ້ຕໍ່ອັນໃດ ອຸປະສັກນານາປະການ ເພິ່ນກໍສູ້ຊົນຈົນວ່າໄດ້ເຮັດໃຫ້ແຈ່ວປາບ້ຳນີ້ມາຈຳໜ່າຍຢູ່ວຽງຈັນ ຈຳໜ່າຍຢູ່ຕ່າງແຂວງແຕ່ລະແຂວງແລ້ວ ແລ້ວກໍມີ ນອກຈາກນັ້ນກໍມີເຂົ້າປຽກທີ່ວ່າຮ່ວມກັບຄ້າຍ TK ແລ້ວນອກຈາກນັ້ນກໍມີແຈ ຫຼືວ່າຊາຂອງຢູ່ບ້ານເພິ່ນເອງ. ເມືອງຂວັນກໍເປັນເມືອງໜຶ່ງຂອງແຂວງຫົວພັນ ມີ 10 ຕົວເມືອງ ຄືເມືອງໜຶ່ງຂອງແຂວງຫົວພັນແລ້ວເນາະທ່ານຜູ້ຊົມ. ທ່ານໃດຕ້ອງການຢາກໄປທ່ຽວກໍມີຫຼາຍໆບ່ອນ ມີແຫຼ່ງທ່ອງທ່ຽວ ມີທັງທຳມະຊາດ ມີທັງວັດວາອາຮາມ ໂອ້ ໜ້າຈັບອົກຈັບໃຈ ແລ້ວກໍວິຖີຊີວິດຂອງປະຊາຊົນຂອງ ແລະ ຕອນນີ້ເພື່ອປ່ຽນບັນຍາກາດໄປຟັງເພງອີກໜ້ອຍໜຶ່ງ ແລ້ວກໍກັບເຂົ້າມາຫາພວກເຮົາວ່າ ພວກເຮົາຈະຖິ້ມທ້າຍລາຍການອີ່ຫຍັງແດ່ເນາະເຈົ້າ. ນ້ອງເປັນນາງຟ້າຫຼືເປັນນາງມານ ເຫັນນ້ອງເດີນຜ່ານສະກົດຫົວໃຈຈົນສັ່ນ ໃຈອ້າຍມັນຫຼົ່ນຕົກຫຼຸມຮັກນ້ອງນົງຄານ ຮອຍຍິ້ມຫວານໆ ບາດຕາບາດໃຈອ້າຍຄັກ. ອ້າຍຫຼົງຮັກມັກເຈົ້າແລ້ວເດີ ຮູ້ໂຕແດ່ເດີ ວ່າມີຄົນແອບລັກແຍງ ຢາກເຂົ້າໄປຫາໄປບອກວ່າມັກເຈົ້າແຮງ ສອງແກ້ມແດງໆ ໃນໃຈມີໃຜຫຼືຍັງ? ປັນຕາກອດເປັນຕາຈັງ ຊິພໍມີຫວັງໄດ້ເປັນແຟນເຈົ້າບໍ່ນໍ? ແມ່ນຖ້າຫາກເປັນໄດ້ດັ່ງຝັນ ຫາກຕົວອ້າຍນັ້ນໄດ້ຮັກໄດ້ເຈົ້າເປັນແຟນ ຕຳແໜ່ງຄົນຮັກ ຫ້ອຍກອດຫ້ອຍຈູບອ້ອມແຂນ ຂໍມອບໃຫ້ແຟນຂອງອ້າຍຄົນນີ້ຄົນດຽວ. ມີຄົນຮັກເຈົ້າແລ້ວບໍ່? ມີຄົນຂໍເປັນແຟນຫຼືຍັງ? ເຈົ້າເປັນຕາຮັກ ເປັນຕາກອດ ເປັນຕາຈັງ ຊິພໍມີຫວັງໄດ້ເປັນແຟນເຈົ້າບໍ່ນໍ? ແມ່ນຖ້າຫາກເປັນໄດ້ດັ່ງຝັນ ຫາກຕົວອ້າຍນັ້ນໄດ້ຮັກໄດ້ເຈົ້າເປັນແຟນ ຕຳແໜ່ງຄົນຮັກ ຫ້ອຍກອດຫ້ອຍຈູບອ້ອມແຂນ ຂໍມອບໃຫ້ແຟນຂອງອ້າຍຄົນນີ້ຄົນດຽວ. ແລະ ຕອນນີ້ມາຖາມເລື່ອງວັດທະນະທຳຂອງເມືອງກວນເປັນຈັ່ງໃດ? ວັດທະນະທຳ ຮີດຄອງປະເພນີຂອງຊົນເຜົ່າຂອງພວກເຮົາເປັນຈັ່ງໃດ? ມີຊົນເຜົ່າລາວ ຫຼື ມີຈັກຊົນເຜົ່າຢູ່ໃນຫັ້ນ? ຢູ່ເມືອງກວນຂອງພວກເຮົາຈະມີເຜົ່າມົ້ງເນາະ, ເຜົ່າລາວລຸ່ມ ແລ້ວກະເຜົ່າກຶມມຸ ເຊິ່ງວ່າມັນມີເອກະລັກສະເພາະຂອງແຕ່ລະຊົນເຜົ່າ. ເຈົ້າ. ແຕ່ວ່າເອກະລັກດັ່ງກ່າວກໍລ້ວນແລ້ວແຕ່ສວຍງາມ ແລ້ວກະມີອັນທີ່ໜ້າດຶງດູດເນາະ ແລ້ວກະໃນແຕ່ລະປີ ໃນແຕ່ລະເດືອນ ເຈົ້າ ກໍຈະມີຮີດຄອງປະເພນີຂອງເພິ່ນຂອງລາວ ແລ້ວກະມີການຈັດຕັ້ງ ບຸນກຶມມຸ ແມ່ນ ບຸນຄືບຸນມົ້ງ ໂອ້ ບຸນກຶມມຸເນາະ ບຸນຊົນເຜົ່າມົ້ງ ກໍຄືເຂົາເອີ້ນວ່າບຸນໜໍ່ເປເຈົ້າເນາະ ຫຼືວ່າບຸນເຜົ່າກະເລີະຂອງເຮົາ ແລ້ວກະສາສະໜາ ເຈົ້າ ທາງອັນ ເຈົ້າ ສາສະໜາວັດວາ ຂອງພວກເຮົາ ແມ່ນ ກໍມີຫຼາຍໆອັນ ສາສະໜາພຸດ ແມ່ນ ຖືວ່າແຕ່ລະປີພວກເມືອງກວນຂອງພວກເຮົາຈະຈັດຢ່າງຍິ່ງໃຫຍ່ໃດ໋. ໂອ້ ໂອ້ ຄັກຫຼາຍ ທາງເມືອງເພິ່ນກໍທຸ່ມເທເສີຍເຈີລາຍລະອຽດເຕັມທີ່ເລີຍ ບໍ່ວ່າບຸນນ້ອຍ ບໍ່ວ່າບຸນໃຫຍ່ ທີ່ເປັນເອກະລັກຮີດຄອງປະເພນີເນາະ. ເຈົ້າ ຄືລ່າສຸດນີ້ກໍແມ່ນບຸນເຜົ່າໄຕແດງ ກໍຖືວ່າ ໂອ້ ສົມຄວນເນາະ ກໍແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມຫຼາຍ. ແລະ ຕອນນີ້ທ້າຍໆລາຍການກໍຢາກໃຫ້ໄດ້ທາງສົມລິຂິດເນາະ ຝາກທິດທາງແຜນການໃນຕໍ່ໜ້າວ່າຈະເຮັດຫຍັງອີກ ນອກຈາກຈະຂາຍເຄື່ອງນີ້ແລ້ວ ນອກຈາກຈະມີຫຍັງລະ ຝາກຜົນງານເພງແນວໃດໃຫ້ທ່ານຜູ້ຊົມໄດ້ ແຟນໆລາຍການໄດ້ຮັບຮູ້ກັນອີກ. ເຈົ້າ. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງການນຳເມືອງກວນ ແຂວງຫົວພັນ, ບັນດາທ່ານ FC ທັງພາຍໃນ ແລະ ຕ່າງປະເທດທຸກສາລະທິດ, ອ້າຍຕົ້ນ TK ຊາວລາວ ແລະ ກະອາຈານບຸນຖົມ ນັກປະພັນເພງ ທີ່ທຸກທ່ານ ທຸກພາກສ່ວນທີ່ກ່ຽວຂ້ອງໄດ້ເອົາໃຈໃສ່ເບິ່ງແຍງ ສະໜັບສະໜູນ ຊັບພອດ ທາງດ້ານຜະລິດຕະພັນ ທາງດ້ານຜະລິດຕະພັນກໍດີ ຫຼື ຊັບພອດ ໃຫ້ກຳລັງໃຈ ແລ້ວກະຜະລິດຜົນງານເພງຕ່າງໆ ໃນໄລຍະຜ່ານມາ ກໍຖືວ່າທຸກພາກສ່ວນກ່ຽວຂ້ອງ ບັນດາທ່ານ FC ໄດ້ຊ່ວຍເຫຼືອ ອຸປະຖຳ ອຸ້ມຊູເບິ່ງແຍງດ້ວຍດີຕະຫຼອດມາ ແລະ ອັນໜຶ່ງອີກ ຂອບໃຈນຳພໍ່ກັບແມ່ທີ່ຊ່ວຍສົ່ງເສີມເວລາທີ່ລູກບໍ່ມີເວລາເນາະ ຫຍຸ້ງຍາກ ຈະໄດ້ເອົາລູກໄປຝາກນຳພໍ່ນຳແມ່ລ້ຽງດູເບິ່ງແຍງຊ່ວຍ ແລ້ວກະຫຼາຍໆຢ່າງ. ທີ່ສຳຄັນກໍຄືຂອບໃຈລູກຊາຍທີ່ເປັນແຮງບັນດານໃຈໃຫ້ພໍ່ຄົນນີ້ ໃນນາມພໍ່ລ້ຽງດ່ຽວ ໄດ້ສູ້ຕໍ່ໄປເພື່ອລູກໃນອະນາຄົດ ໃຫ້ມັນດີຂຶ້ນ ເພື່ອຈະໄດ້ຊັບພອດລູກໃນການສຶກສາຮ່ຳຮຽນ ໃຫ້ມີອະນາຄົດທີ່ດີ. ລູກເປັນກຳລັງໃຈທີ່ດີທີ່ສຸດໃນຊີວິດ, ລູກຄືແກ້ວຕາດວງໃຈທີ່ສຸດເລີຍ. ທ່ານຜູ້ຊົມ ທັງໝົດນັ້ນກໍເປັນການໃຫ້ສຳພາດຂອງສົມລິຂິດ. ເພິ່ນບອກວ່າຊີວິດຂອງເພິ່ນຫັ້ນລົ້ມລຸກຄຸກຄານມາຮອດປັດຈຸບັນນີ້ ມີທຸລະກິດນ້ອຍໆເປັນຂອງຕົນເອງ ແລ້ວກໍມາຮ່ວມກັບຄ້າຍທີເຄຊາວລາວ. ຢ່າລືມເດີ ຝາກຜົນງານເພງນີ້ເດີ ເພງເນາະ ເຂົ້າໜຽວກັບຈີ່ໜັງ. ຢ່າລືມໄປຮັບຊົມເບິ່ງ ເປັນສະໄຕອິນດີ້ເນາະ ເປັນເພງຜົນງານໃໝ່ ລອງເບິ່ງວ່າມັນເປັນແນວໃດ. ຝາກທຸກທ່ານຕິດຕາມຮັບຊົມແດ່ເດີ ເປັນກຳລັງໃຈໃຫ້ຂ້າພະເຈົ້າແດ່ເນາະ. ເຈົ້າ ສຳລັບມື້ນີ້ທີມງານພ້ອມດ້ວຍສິນລະປິນຄົນນີ້ຕ້ອງລາທ່ານຜູ້ຊົມໄປກ່ອນ. ຂໍກ່າວຄຳວ່າສະບາຍດີ.